ປັນເວລາຫຼາຍປີທີ່ການເຮັດກະສິກຳປູກຝັງໄດ້ໃຊ້ເຄມີຊີວະພາບ. ປັດຈຸບັນນີ້ປະຊາກອນໄດ້ຄົ້ນພົບສຸຂະພາບທີ່ດີຂຶ້ນ, ວິທີການເຮັດກະສິກຳປອດສານພິດ ແລະ ກິນອາຫານແບບທຳມະຊາດ, ດັ່ງຊາວກະສິກອນອາຟຣິກາ, ເອີຣົບ ແລະ ອາຊີ, ເຊິ່ງພວກເຂົາໄດ້ພະຍາຍາມເພີ່ມຜົນຜະລິດທີ່ມີປະໂຫຍດແກ່ຮ່າງກາຍ ໂດຍປາສະຈາກການທຳລາຍສິ່ງແວດລ້ອມ. ທະວີບອາຟຣິກາເປັນທະວີບດຽວເຊິ່ງການຜະລິດອາຫານບໍ່ແທດເໝາະກັບການປູກຝັງຂອງຊາວກະສິກອນ. ປະເທດມາລາວີ ເປັນປະເທດທີ່ນ້ອຍໆປະເທດໜຶ່ງຢູ່ທາງພາກໃຕ້ຂອງທະວີບອາຟຣິກາ, ເຊິ່ງບໍ່ມີທາງອອກສູ່ທະເລ. ມະຫາເສດຖີຊາວອາເມລິກາ ຜູ້ທີ່ສ້າງຕັ້ງມູນນິທິສຳລັບການກຸສົນທົ່ວໂລກ. ສິ່ງສຳຄັນແມ່ນໃຫ້ເພີ່ມການຜະລິດຄືເຂົ້າໂພດ ຊຶ່ງກໍເປັນອາຫານຫຼັກ. ນັ້ນບໍ່ພຽງແຕ່ເປັນປະໂຫຍດແຕ່ມາລາວີເທົ່ານັ້ນ, ແຕ່ກໍຍັງເປັນປະໂຫຍດແກ່ເນື້ອທີ່ອື່ນໆອີກ. ຊາວກະສິກອນແຕ່ລະຄົນຍ່ອມມີເນື້ອທີ່ທຳການຜະລິດທີ່ແຕກຕ່າງກັນ ແລະ ທຸກຄົນຕ້ອງຫາວິທີແກ້ບັນຫາດ້ວຍຕົວເອງຈາກພາຍນອກ. ແນ່ນອນ, ຈາກປະສົບການ ແລະ ວິທະຍາສາດທີ່ທັນສະໄໝ ຍ່ອມເຮັດໃຫ້ວຽກງານສຳເລັດລົງດ້ວຍດີ. ແຕ່ວ່າໃນສິ່ງແວດລ້ອມທີ່ຂຽວສົດງົດງາມທີ່ພວກເຮົາກຳລັງກ້າວໄປຫານີ້, ຊາວກະສິກອນຜູ້ປ່ຽນແປງແມ່ນຜູ້ທີ່ສຳຄັນ, ຊຶ່ງພວກເຂົາກຳລັງນຳເອົາເຄື່ອງທີ່ທັນສະໄໝມາຈາກພາຍນອກແລ້ວ ເພື່ອສ້າງກະສິກຳແບບໃໝ່ສຳລັບລາວ ແລະ ຄອບຄົວຂອງລາວເອງ.